ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ແຂວງເຊກອງເປີດບັ້ນດຳເນີນການສຳຫຼວດທົດລອງຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ໃນວັນທີ 15 ພຶດສະພາ 2024 ນີ້ ທີ່ພະແນກແຜນການ ແລະ ການລົງທຶນແຂວງເຊກອງ ໄດ້ເປີດບັ້ນດຳເນີນການສຳຫຼວດທົດລອງຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໂດຍການເຂົ້າຮ່ວມຂອງທ່ານ ຂັນຕີ ສິລະວົງສາ ຮອງເຈົ້າແຂວງແຂວງເຊກອງ, ທ່ານນາງ ພອນສະລີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ, ຮອງຫົວໜ້າຊີ້ນຳການສຳຫຼວດທົດລອງຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ລະດັບຊາດ, ມີຄະນະຊີ້ນຳຂັ້ນແຂວງ, ເມືອງ ພ້ອມດ້ວຍພະແນກການອ້ອມຂ້າງແຂວງເຂົ້າຮ່ວມ. ທ່ານ ຂັນຕີ ສິລະວົງສາ ຮອງເຈົ້າແຂວງແຂວງເຊກອງ ກ່າວວ່າ ໃນປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວມກະກຽມຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ເຊິ່ງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສມາແລ້ວສີ່ຄັ້ງໃນທຸກ 10 ປີ, ນັບແຕ່ປີ 1985 ເປັນຕົ້ນມາ, ໂດຍອີງໃສ່ກົດໝາຍວ່າດ້ວຍສະຖິຕິ ແລະ ຍຸດທະສາດການພັດທະນາລະບົບສະຖິຕິແຫ່ງຊາດແບບຍືນຍົງ ປີ 2016 ຫາ 2025 ແລະ ວິໄສທັດຮອດປີ 2030 ກໍຄືປະຕິບັດຕາມພັນທະຕໍ່ສາກົນໃນເງື່ອນໄຂທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປີດກວ້າງການພົວພັນຮ່ວມມືໃນຂົງເຂດພາກພື້ນ ແລະ ສາກົນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ແມ່ນຈະໄດ້ຈັດຕັ້ງປະຕິບັດໃນປີ 2025. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນສຳຫຼວດໃຫຍ່ລະດັບຊາດ ທີ່ມີຄວາມສຳຄັນທີ່ສຸດ ເພາະເປັນການເກັບກຳ ແລະ ຈົດນັບພົນລະເມືອງ ເພື່ອຕິດຕາມສະພາບການຂະຫຍາຍຕົວ ແລະ ປັດໄຈທີ່ມີຜົນກະທົບຕໍ່ກັບການຂະຫຍາຍຕົວຂອງພົນລະເມືອງ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ເປັນແຫຼ່ງຂໍ້ມູນໜຶ່ງດຽວທີ່ສຳຄັນໃນການປັບປຸງຖານຂໍ້ມູນພົນລະເມືອງແຫ່ງຊາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 10 ປີຜ່ານມາ, ຊຶ່ງເປັນຖານຂໍ້ມູນທີ່ຈະປະກອບດ້ວຍຂໍ້ມູນຄຸນລັກສະນະດ້ານພົນລະເມືອງ, ການສຶກສາ, ກິດຈະກຳທາງດ້ານເສດຖະກິດ, ແຮງງານ, ການຈະເລີນພັນ, ການເສຍຊີວິດ, ການຍົກຍ້າຍ ແລະ ຄຸນລັກສະນະທີ່ຢູ່ອາໄສ. ເຊິ່ງຂໍ້ມູນເຫຼົ່ານີ້ແມ່ນຮັບໃຊ້ໃຫ້ແກ່ການຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ແລະ ການກະກຽມສ້າງແຜນຄັ້ງທີ 10 ສະໜອງໃຫ້ແກ່ການຕິດຕາມເປົ້າໝາຍການພັດທະນາແບບຍືນຍົງ ແລະ ວິໄສທັດຮອດປີ 2030, ການຫຼຸດພົ້ນອອກຈາກປະເທດດ້ອຍພັດທະນາ, ການປັບປຸງນະໂຍບາຍທາງດ້ານປະຊາກອນ ກໍຄືຍຸດທະສາດການພັດທະນາຊັບພະຍາກອນມະນຸດແຫ່ງຊາດ ແລະ ການຕິດຕາມແຜນງານທາງດ້ານພົນລະເມືອງໃນລະດັບຊາດ, ພາກພື້ນ ແລະ ສາກົນ, ເວົ້າສະເພາະກໍຄືຢູ່ແຂວງເຊກອງຂອງພວກເຮົາ. ການສຳຫຼວດໃນຄັ້ງນີ້ປະກອບດ້ວຍສາມຂັ້ນຕອນໃຫຍ່ ເຊັ່ນ ຂັ້ນຕອນການກະກຽມ, ຂັ້ນຕອນການສຳຫຼວດ ແລະ ຂັ້ນຕອນຫຼັງການສຳຫຼວດ. ສຳລັບຂັ້ນຕອນການກະກຽມການສຳຫຼວດ ແມ່ນໄດ້ເລີ່ມແຕ່ປີ 2022 ເປັນຕົ້ນມາ, ເຊິ່ງການສຳຫຼວດທົດລອງແມ່ນຈັດຕັ້ງປະຕິບັດທັງໝົດ 100 ເຂດສຳຫຼວດ ຢູ່ສີ່ແຂວງຄື ນະຄອນຫຼວງວຽງຈັນ, ບໍ່ແກ້ວ, ຫົວພັນ ແລະ ເຊກອງ. ຊຶ່ງໄດ້ເລີ່ມຝຶກອົບຮົມຄູຝຶກຂັ້ນສູນກາງໃນທ້າຍເດືອນເມສາທີ່ຜ່ານມາ. ປັດຈຸບັນແມ່ນກຳລັງຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາ ຢູ່ໃນສີ່ແຂວງເປົ້າໝາຍຂອງການທົດລອງສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ການເກັບກຳຂໍ້ມູນຢູ່ພາກສະໜາມ ແມ່ນຈະໃຊ້ເວລາທັງໝົດ 21 ວັນ, ເລີ່ມຈາກວັນທີ 27 ພຶດສະພາເປັນຕົ້ນໄປ.